ກໍພີ່ນ້ອງເອີຍ ສາມກໍ ກໍລະເທົ່າໃດກໍອ້າຍ? 750,000 750,000 ເນາະພີ່ນ້ອງເນາະ. ຫຼົບຝົນໄດ້ຈັງເນາະ ຫຼົບຝົນບໍ່? ປຶບ ບໍ່ເປື່ອຍດອກເນາະ ຂອງແທ້ເລີຍ ຂອງແທ້ເລີຍເນາະ ຂອງແທ້ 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 ຂອງແທ້. ອໍ ເນາະພີ່ນ້ອງ ທາງອ້າຍແກ້ວເພິ່ນເນາະ ເພິ່ນກໍໄດ້ຍ້າຍຫ້າງຖ້ວຍຫ້າງບ່ວງເນາະ ຫຼືວ່າຫ້າງອັນໝໍ້ແຫກແຕກກະໂປລາວແຫຼະພີ່ນ້ອງເອີຍ. ເຂົ້າມາໃນແລ້ວເນາະ ລາວຕອກບາດນີ້ແໜ້ນໜາດີພີ່ນ້ອງເອີຍ. ບາດນີ້ຄວາຍກໍບໍ່ຄວາຍເລີຍ. ບາດທີສອງ ບາດນີ້ມີສັງກະສີມາແອ້ມຂີ້ໄຟເນາະພີ່ນ້ອງ ບໍ່ໃຫ້ລົມພັດເປວໄຟລະມັນກາຍຂີ້ໝໍ້ຫັ້ນແຫຼະເນາະພີ່ນ້ອງ. ຂອບໃຈເດີແມ່ທາງຝັ່ງໄທ ໂດຍ ທີ່ສະໜັບສະໜູນໃຫ້ຄອບຄົວອ້າຍແກ້ວ ກໍຢູ່ດີມີແຮງເດີ ຢ່າເຈັບຢ່າໄຂ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ. ໂດຍ ຂໍໃຫ້ຢູ່ຈະເລີນຈະເລີນເດີ ຂໍໃຫ້ມີເງິນເຍອະກວ່ານີ້ອີກ. ໂດຍ. ເນາະພີ່ນ້ອງ ເປີດພາບມາໃນມື້ນີ້ກະຢູ່ທີ່ບ້ານອ້າຍແກ້ວ ເອື້ອຍວັນ ນ້ອງອາເບີຍ ຄືເກົ່າຄືເດີມເນາະພີ່ນ້ອງເນາະ. ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວ ພີ່ນ້ອງຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ຫຼັງຈາກທາງເຮືອນຄົວເຮືອນໄຟ ທາງອ້າຍແກ້ວເພິ່ນໄດ້ສຳເລັດເສັດສິ້ນເປັນທີ່ລຽບຮ້ອຍເນາະ ບ່າວນ້ອຍກໍຈະທຳພາລະກິດຕໍ່ ສານພາລະກິດຕໍ່ເນາະພີ່ນ້ອງ. ກໍຄືທາງບ່າວນ້ອຍໄດ້ມີງານມອບໝາຍທາງແມ່ໃຫຍ່ໃຈດີເພິ່ນຢູ່ທາງຝັ່ງໄທພີ່ນ້ອງເນາະ ເພິ່ນກໍບໍ່ໄດ້ອອກຊື່ລຽງນາມພີ່ນ້ອງເອີຍ ເພິ່ນກໍຝາກເງິນມາໃຫ້ທາງບ່າວນ້ອຍນີ້ 10,000 ບາດເນາະພີ່ນ້ອງ. ໃນ 10,000 ບາດນີ້ ບ່າວນ້ອຍຈະຊື້ຫຼັກຮົ້ວຕາໜ່າງ ງົບຢູ່ 5,000 ບາດເນາະພີ່ນ້ອງ ເຫຼືອຢູ່ 5,000 ບາດ. ບາດນີ້ທາງແມ່ເພິ່ນກໍໃຫ້ທາງບ່າວນ້ອຍນີ້ 1,000 ບາດ ໃຊ້ຄ່ານ້ຳມັນເນາະພີ່ນ້ອງ ໃຊ້ຄ່າໃຊ້ຈ່າຍຄ່ານ້ຳມັນ ອີກ 4,000 ບາດ ທາງແມ່ເພິ່ນກໍໃຫ້ໄປຊື້ເຄື່ອງໃຊ້ໃນຄົວເຮືອນຕ່າງໆນັ້ນແຫຼະເນາະພີ່ນ້ອງ ບໍ່ວ່າຊິເປັນເຄື່ອງນຸ່ງຂອງຖື ເຄື່ອງໃຊ້ ເຊັ່ນຕົວຢ່າງ ສະໄລ ຄັນຊາມບໍ ໂອ້ ບ່ວງ ຫຼືວ່າທີ່ມັນຍັງຂາດ. ຕໍ່ມາກໍເປັນເລື່ອງໃນຜັກໃນຫຍ້າຫັ້ນແຫຼະເນາະພີ່ນ້ອງເນາະ ກໍເອົາໄວ້ທີຫຼັງພີ່ນ້ອງ ເລື່ອງໃນຜັກໃນຫຍ້າຫັ້ນແຫຼະ ເຮົາກໍຕ້ອງເຮັດໄປທີລະຂັ້ນຕອນກ່ອນເນາະພີ່ນ້ອງ. ເຮົາຈະຊື້ມາ ມັນກໍຈະແບບ ມັນຄວບຄູ່ກັນ ມັນກໍຈະພ້ຽນ ວ່າງ່າຍຊະເນາະພີ່ນ້ອງເນາະ. ເຮົາຕ້ອງເອົາໄປທີລະຂັ້ນຕອນ ແຕ່ລະສະເຕັບກ່ອນ. ຂັ້ນຕອນທີໜຶ່ງເນາະພີ່ນ້ອງ ບ່າວນ້ອຍຈະເອົາຕາໜ່າງມາກ່ອນ ແລ້ວກໍຫຼັກຮົ້ວເນາະພີ່ນ້ອງ. ຫຼັງຈາກໄດ້ເຮັດຮົ້ວສວນເປັນທີ່ລຽບຮ້ອຍແລ້ວ ກໍຈະເອົາສິ່ງຂອງມາປູກເນາະພີ່ນ້ອງ ເຄື່ອງປູກມາປູກ ເພາະວ່າເຮົາຊິຊື້ມານີ້ກໍເພາະວ່າຮົ້ວຍັງບໍ່ແລ້ວ ຖ້າເຮົາຊິປູກແລ້ວກໍຢ້ານງົວຄວາຍມາຢຽບມາຢ່ຳເນາະພີ່ນ້ອງ. ເພາະວ່າຕອນນີ້ກໍເຫັນງົວຄວາຍມາຢູ່ເນາະ ສອງສາມໂຕ ຫວ່າງກີ້ນີ້ກໍທາງເອື້ອຍເພິ່ນກໍໄລ່ອອກໄປແລ້ວເນາະ ກໍເລີຍວ່າຢາກອັນເຮັດຮົ້ວເສຍກ່ອນວ່າຊັ້ນຊະເນາະພີ່ນ້ອງເນາະ. ເພາະວ່າເຮືອນຄົວເຮືອນເຄຍກໍແລ້ວເປັນທີ່ລຽບຮ້ອຍແລ້ວ ຕອນນີ້ກໍຫາຍຫ່ວງແລ້ວພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນທາງ FC ແລ້ວກໍຜູ້ໃຫຍ່ໃຈດີ ແລ້ວກໍທາງແມ່ເພິ່ນເດີເນາະ ທີ່ສົ່ງກຳລັງໃຈໃຫ້ທາງບ່າວນ້ອຍມາຕະຫຼອດເນາະ. ຈັ່ງໃດກໍຂໍອວຍພອນອວຍໄຊໃຫ້ທາງແມ່ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາເນາະ. ນອນຫຼັບກໍໃຫ້ໄດ້ເງິນໝື່ນເນາະ ຕື່ນກໍໃຫ້ໄດ້ເງິນແສນເນາະ. ທາງແມ່ກໍຂໍໃຫ້ເພິ່ນຢູ່ດີມີແຮງເບິດສູ່ໃນຄອບຄົວເພິ່ນນັ້ນແຫຼະເນາະ. ເຈົ້າຊິເຮັດທຸລະກິດງານຫຍັງກໍຂໍໃຫ້ລາບໃຫ້ລື່ນເດີແມ່ເດີ. ເຈົ້າຊິເດີນທາງໄປທາງໃດກໍຂໍໃຫ້ຕະຫຼອດປອດໄພ. ເຈົ້າຊິຂັບລົດກັບບ້ານກັບຊ່ອງກໍຂໍໃຫ້ຕະຫຼອດຈອດເຖິງເນາະ. ສາທຸເດີ ບໍ່ວ່າຊິເປັນ FC ຜູ້ໃຫຍ່ໃຈດີທັງຫຼາຍເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຮົາເຂົ້າໄປຫາທາງອັນຄອບຄົວເພິ່ນກັນເລີຍເນາະພີ່ນ້ອງເນາະ. ແລ້ວກະທາງບ່າວນ້ອຍກໍຊິລໍຖ້າທາງອັນຕາໜ່າງ ເພາະວ່າບ່າວນ້ອຍໄດ້ສັ່ງຕາໜ່າງມາແລ້ວເນາະພີ່ນ້ອງເນາະ. ໄປຊະພີ່ນ້ອງ ດຽວເຮົາໄປຮັບໄປຊົມເບິ່ງນຳກັນເລີຍພີ່ນ້ອງເອີຍເນາະ. ໄປ ໂອເຄພີ່ນ້ອງເອີຍ ບາດນີ້ລາວກໍເອົາຕາໜ່າງມາແລ້ວເນາະ. ມາຮອດຈອດເຖິງພີ່ນ້ອງເອີຍ ບາດນີ້ ໂອ້ໂຕ ຄັກໆໆໆ ພີ່ນ້ອງເອີຍ ມາໄວທັນໃຈເນາະ ຫາກໍສັ່ງມາກີ້ນີ້. ສະບາຍດີບ່າວພອນເດີ. ໂອ້ ໂດຍໆ ຫາກໍສັ່ງມາ ບາດນີ້ມາຮອດໄວອີ່ຫຼີນີ້ເນາະ. ໄປບ່າວພອນ ໄປເບິ່ງໄປ. ໂອ້ໂຕ ພີ່ນ້ອງເອີຍ ມາແລ້ວ ມາແລ້ວ ມາລວດເລັວທັນໃຈພີ່ນ້ອງເອີຍເນາະ. ໂອ້ໂຕ ມາແລ້ວ ມາແລ້ວພີ່ນ້ອງເອີຍ ຕາໜ່າງສາມກໍພີ່ນ້ອງເອີຍເນາະ. ໂອ້ຍ ໂພດໂພ ມາແລ້ວ ມາແລ້ວ. ສະບາຍດີເດີ ສະບາຍດີ ສະບາຍດີ. ໂອ້ ມາໄວທັນໃຈເນາະ. ເອົາ ສະບາຍດີທາງບ່າວຍາ ແລ້ວກະທາງອ້າຍແກ້ວພ້ອມເນາະ. ສະບາຍດີອ້າຍແກ້ວ. ອໍ ເອົາ ມາ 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 ມາຮັບອັນນີ້ນຳເພິ່ນ ມາ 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 ມາຮັບຕານັ່ງນຳເພິ່ນ. ອໍ ໂຕ ພີ່ນ້ອງເອີຍເນາະ ສາມກໍ ພີ່ນ້ອງເອີຍ ສາມກໍ ກໍລະເທົ່າໃດກໍອ້າຍ? 750,000 750,000 ເນາະ ພີ່ນ້ອງເນາະ. ຫຼົບຝົນແດ່ຈັກໜ້ອຍ ຫຼົບຝົນບໍ່? ປຶບ ບໍ່ເປື່ອຍດອກເນາະ ຂອງແທ້ເລີຍ ຂອງແທ້ເລີຍເນາະ ຂອງແທ້ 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 ຂອງແທ້. ຄວາມສູງແມ່ນ 50 ຂອງແທ້ພີ່ນ້ອງ ຂອງແທ້ ເອົາວ່າບໍ່ເປັນຫຍັງ. ອໍ ຮຽບຮ້ອຍພີ່ນ້ອງເນາະ. ສ່ຳຊິແອມ ຫອມເນາະ ສ່ຳຊິແອມເນາະ. ເນາະພີ່ນ້ອງ ທາງບ່າວນ້ອຍກໍຊິໄດ້ຈ່າຍເງິນເພິ່ນກັນເລີຍເນາະ. ໂອເຄເນາະພີ່ນ້ອງ ທາງນ້ອງອາເບີຍເພິ່ນບໍ່ສະບາຍ ກໍເລີຍນັ້ນເນາະ. ເທົ່າໃດເກາະ ສາມເກາະ ສາມເກາະຄຸ້ມ 2,250,000 ເນາະ. ອັນນີ້ 2 ລ້ານ ນັບເບິ່ງກ່ອນເນາະ 2 ລ້ານ. 2,250,000 ໜ້ອຍເນາະ. ແມ່ນໆ ໂດຍ ໂດຍ ເອົາ ເອົາ ຂອບໃຈ ຂອບໃຈ ໂດຍ ໂດຍ ຂອບໃຈກັນ. ດຽວມື້ໜ້າມື້ໃນ ຖ້າມີບໍລິການກໍຊິໄປໃຊ້ບໍລິການອີກຄືເກົ່າເດີ. ໂດຍ ໂດຍ ເອົາ ຂອບໃຈ ຂອບໃຈເລີຍ ສົ່ງເຖິງທີ່ແລ້ວວ່າພີ່ນ້ອງເອີຍ. ໂດຍ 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 ປະຕູດຽວເນາະ. ເອົ້າ ຄືປະຕູດຽວບໍ່? ມັດໄວ້ເລີຍເດ້. ໃສ່ລັອກໄວ້ແລ້ວເນາະນີ້. ມັດໄວ້ ໃສ່ລັອກໄວ້. ໂອ້ ຄັກໆ ຄັກຫຼາຍ ຄັກຫຼາຍ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເອົາ ຂອບໃຈ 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 ຂອບໃຈຄືກັນ. ໂອ້ ພີ່ນ້ອງເອີຍ ໄດ້ມາແລ້ວຕາໜ່າງ ພີ່ນ້ອງເນາະ. ນີ້ ສາມກໍພໍດີເລີຍ ພີ່ນ້ອງເອີຍ. ຍັງແຕ່ຫຼັກຮົ້ວ ພີ່ນ້ອງເນາະ. ບາດນີ້ກໍໄດ້ສັ່ງເພິ່ນໄປໄດ້ແຕ່ມື້ວານນີ້ແຫຼະ ພີ່ນ້ອງເນາະ. ກໍປະມານມື້ໜຶ່ງສອງມື້ເພິ່ນມາສົ່ງວ່າຊັ້ນຊະ ພີ່ນ້ອງເອີຍ. ນີ້ແຫຼະ ຫຼັກຮົ້ວກໍເຈົ້າສັ່ງບໍ່ ບ່າວນ້ອຍ? ແມ່ນໆ ໂອ້ ສັ່ງຈັກຫຼັກ? 24 ຫຼັກ ຫຼືວ່າ 25 ຫຼັກນີ້ແຫຼະ 25 ຫຼັກ. ຂອງນ້ອງເບີຍນີ້ຈັກຫຼັກບໍ່ພອນ? 30 ກວ່າ 30 ກວ່າ 30 ກວ່າໆ ບໍ່? ນະ ເຮົາກໍມີນີ້ແຫຼະ. ໂອ້ ແມ່ນໆໆ ທາງນັ້ນ ເນາະ. ເພາະວ່າດ້ານນີ້ເພິ່ນອ້ອມແລ້ວເດ້. ໂດຍ ຕ້ອງໄດ້ມີແຕ່ສາມດ້ານເທົ່ານັ້ນ. ມີແຕ່ສາມດ້ານເນາະ. ໂດຍ ແມ່ນໆໆ ມັນ ກໍຈະສະບາຍສະບາຍໄປ. ນັ້ນ ຂັນລົມບໍ່? ແມ່ນ ຊິໄດ້ ໂອ້ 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 ຢູ່ເຮັດກິນກັນນະ. ແມ່ນແຫຼະ ດຽວຈັກໜ້ອຍຢ້ານລົມຝົນພະເນາະ. ຢ້ານລົມເຮັດ. ແອ້ມຈັກຂ້າງ? ແອ້ມສອງຂ້າງບໍ່ ຫຼືແຄ່ຂ້າງດຽວ? ສາມ ສາມເລີຍບໍ່? ໂດຍ ແຕ່ວ່າຈົ່ງປ່ອງ. ອໍ ຈົ່ງປ່ອງເອົາໄວ້ເນາະ. ແຕ່ອັນນີ້ບໍ່ໄດ້ແອ້ມຄົນສູງນະ ແອ້ມສ່ຳນີ້ແລ້ວ ພໍໄວ້ລົມເນາະ. ເຮັດອັນ ຫາຍໃຈ ຫ້ວຍ ແອ້ມຫາຍໃຈບໍ່ອອກເຮັດໄດ້ ແອ້ມເບິດຫາຍໃຈບໍ່ອອກແລ້ວເດ້ເນາະ. ໂອ້ ເຂົາເຈົ້າໄປຫາຫຍັງເດ້ ລູກໄມ້ ໜ້າຈະເປັນລູກໄມ້ ໄປຫາແມງ ຫາແມງເນາະ. ຈັບລອງເບິ່ງ ນັ້ນນະ ບໍ່ເປັນຫຍັງດອກ. ເກົາອົດເກົາເຫຍື້ອ ຫາກຊິໄດ້ດອກຕອນຄ່ຳ. ເອົາ ເບິ່ງຕົວຍາວດູ. ເອົາຕົວນັ້ນແຫຼະ ວ່າເຫຼືອເຟືອຕົວນັ້ນ ເຫຼືອເຟືອເນາະ. ແຕ່ມັນຢາກໜ້ອຍໄດ໋ອ້າຍ. ບໍ່ເປັນຫຍັງດອກ. ໂອ້ ຄັນຕົວນັ້ນອ້າຍຕັດຊິຍາວໆນີ້ ໂອເຄ ພໍດີລະ. ນີ້ພີ່ນ້ອງເອີຍ ເຮົາກໍຈະໃສ່ແບບວ່າອັນ ກັນລຸກເພິ່ນຫັ້ນແຫຼະ. ແມ່ນໆໆ ຢ້ານເພິ່ນລົ້ມ ໃສ່ສັງກະສີມັນຈະບາດ. ເນາະພີ່ນ້ອງ ອັນ ກໍອັນນີ້ກໍຊິປະມານ 15 ແມັດເນາະພີ່ນ້ອງ. ກໍຍັງບໍ່ຮູ້ວ່າມັນຊິ 15 ແທ້ຫຼືບໍ່ ດຽວບ່າວນ້ອຍກໍຊິກາງເບິ່ງ ບາດອັນນັ້ນເນາະ ຊິຮອດ 15 ແມັດແທ້ບໍ່ ຫຼືວ່າຈັ່ງໃດເນາະ 15 ຫຼື 20 ປະມານນີ້ແຫຼະເນາະ. ເພາະວ່າກໍນີ້ກໍສູງແລ້ວເນາະພີ່ນ້ອງເນາະ. ແລ້ວກະຫຼັກຮົ້ວນີ້ກໍຊິປະມານ 2 ແມັດພີ່ນ້ອງເນາະ. ຫຼັກຮົ້ວອາເບີຍນີ້ແມັດ 80 ເນາະພີ່ນ້ອງ. ບ່າວນ້ອຍຈະສັ່ງສູງຂຶ້ນອີກໜ້ອຍໜຶ່ງເນາະພີ່ນ້ອງເນາະ. ແລ້ວກະໃຫ້ມັນສູງພໍດີກັບນ້ຳນະ ອັນນີ້ແຫຼະ. ອັນນີ້ເບິ່ງ ມີເທົ່າໃດເດ ອັນນີ້ເບິ່ງ ສອງ ສີ່ ຫົກ ແປດ 10 12 14 16 ໂອ້ ແມັດ 60 ໜຶ່ງເນາະ ແມັດ 60. ອ້າວ ບໍ່ເປັນຫຍັງ ບໍ່ເປັນຫຍັງພີ່ນ້ອງ ເພາະວ່າຫຼັກຮົ້ວມັນກໍສວດຂຶ້ນ ຫົກ ແປດ 10 2 ແມັດ. ອໍ ບໍ່ແມ່ນພີ່ນ້ອງ ເພື່ອຝັງເນາະ ລືມ ບ່າວນ້ອຍລືມ ເພື່ອເຮົາຝັງມັນກໍລົງຢູ່ປະມານ 20 ຫຼື 40 ເນາະພີ່ນ້ອງເນາະ. ອັນນີ້ແມັດ 60 ກໍຍັງເຫຼືອຢູ່ 40 ເຊັນ. ຖ້າວ່າເຮົາຂຸດລົງ 40 ເຊັນນີ້ ມັນຈະພໍດີເປະເລີຍກັບຫົວນ້ຳ ບໍ່ແມ່ນນ້ຳ ອັນຕາໜ່າງນີ້ແຫຼະເນາະພີ່ນ້ອງເນາະ. ແມ່ນແຫຼະ ແມ່ນແຫຼະ. ໂອ້ ຖືກແລ້ວ ຖືກແລ້ວ ພີ່ນ້ອງເນາະ ຂຸດລົງ 40 ເຊັນ ກໍຍັງເຫຼືອຢູ່ແມັດ 60 ເນາະ ພີ່ນ້ອງເນາະ. ແຕ່ບັດນີ້ກໍຈະຕົງເປະເລີຍກັບຕາໜ່າງ ເພາະວ່າຕາໜ່າງກໍມີແມັດ 60. ໂອ້ ແມ່ນແຫຼະ ແມ່ນແຫຼະ ພີ່ນ້ອງເອີຍ ບ່າວນ້ອຍຊັ່ງຖືກແລ້ວເນາະ 2 ແມັດ ພີ່ນ້ອງເອີຍ ພໍດີເປະເລີຍວ່າຊັ້ນຊະ. ດຽວບ່າວນ້ອຍກໍຊິໃຫ້ທາງອ້າຍແກ້ວເພິ່ນຂຸດຂຸມເນາະ ພີ່ນ້ອງ ຫຼັງຈາກໄດ້ແອ້ມຜາອັນນີ້ແຫຼະ ພີ່ນ້ອງເນາະ ຂຸດຂຸມ. ເບິ່ງເດີ ບ່າວນ້ອຍຊິຂຸດຕາມນີ້ເລີຍເນາະ ພີ່ນ້ອງເນາະ ຂຸດຕາມຂີ້ດິນເພິ່ນນີ້ແຫຼະເນາະ ຫຼືວ່າຈັ່ງໃດ. ຖ້າວ່າເຮົາຊິເອົາລົງພຸ້ນ ບັດເວລາບັດຊິຖົມອີກ ບັດໜ້າມັນຊິຕ່ຳເນາະ ພີ່ນ້ອງເນາະ. ບ່າວນ້ອຍກໍຈະຂຸດຕາມດິນນີ້ແຫຼະເນາະ ບ່າວນ້ອຍຄິດວ່າ ຂຸດຕາມດິນ ບັດສົມມຸດວ່າມີດິນມາຖົມໃໝ່ ເຮົາກໍຈະມ້າງອອກ ມັນກໍຈະງ່າຍເນາະ ພີ່ນ້ອງ ເພາະວ່າເຮົາບໍ່ໄດ້ຂຸດເລິກ ມັນບໍ່ໄດ້ຖົມເລິກເດ້. ຖ້າສົມມຸດວ່າເຮົາຝັງຢູ່ລຸ່ມ ບັດເວລາຖົມດິນມັນກໍຈະອັນນັ້ນໄປເລີຍເນາະ ພີ່ນ້ອງ. ບ່າວນ້ອຍຄິດວ່າຊິຖົມຢູ່ເທິງເນາະ ຫຼືວ່າຈັ່ງໃດ ຖົມຕາມຂີ້ດິນ. ຈິງໆແລ້ວດິນນີ້ເບິ່ງ ດິນພີ້ແຫຼະ ຕົກພີ້ແຫຼະ ພີ່ນ້ອງເນາະ ເບິ່ງໆ ດິນຈະຕົກ ແມ່ນບໍ່ວ່າຫຼັກນີ້ເນາະ ອາດຈະແມ່ນຫຼັກນີ້ແຫຼະ. ມັນຈະຊື່ລົງພຸ້ນໜ້ອຍໜຶ່ງເນາະ ພີ່ນ້ອງ ຂີ້ດິນບໍ່ພໍໜ້ອຍໜຶ່ງ ກະຢ່າມັນ ພີ່ນ້ອງ ໜ້ອຍດຽວໜຶ່ງເນາະ. 15 ແມັດ ແຕ່ນີ້ຕາໜ້າທາງໄປນີ້ 15 ແມັດ ອາດຈະຢູ່ນີ້ແຫຼະ ພີ່ນ້ອງ ຫຼັກແດນເນາະ ໄປພຸ້ນ 15 ໄປນີ້ 18 ເນາະ ພີ່ນ້ອງເນາະ ລົງໄປພຸ້ນ 18 15 ຄູນ 18 ວ່າຊັ້ນຊະເນາະ. ມັນກະບໍ່ໄດ້ຂາດຫຼາຍເນາະ ພີ່ນ້ອງ ດິນທາງຫຼັງຂາດໜ້ອຍໜຶ່ງ ຂາດໃນສົ້ນນັ້ນແຫຼະ ນີ້ຂາດສົ້ນນະ ບໍ່ເປັນຫຍັງເນາະ ພີ່ນ້ອງ. ດຽວເຮົາຝັງໄປຕາມຂີ້ດິນກ່ອນ ຫຼັກແດນຈັ່ງແທກກັນໃໝ່ບໍ່ແລ້ວ ເພາະວ່າດິນນີ້ມັນຍັງບໍ່ພໍໜ້ອຍໜຶ່ງເນາະ ພີ່ນ້ອງເນາະ. ນີ້ບໍ່ພໍສົ້ນໜ້ອຍດຽວນີ້ແຫຼະ ພີ່ນ້ອງເອີຍ ດິນກໍອາດຢູ່ໃນນີ້ແຫຼະ ໝໍ້ນ້ອຍໆນີ້ແຫຼະ ເຂົາມີອີກລົດໜຶ່ງ ຄືຊິພໍດີເນາະ ພີ່ນ້ອງເນາະ. ພໍດີເລີຍນີ້ ມັນຈະຂາດຢູ່ໃນນີ້ແຫຼະ ດິນນະ ຂາດໜ້ອຍໜຶ່ງເນາະ ກະທາງຫຼັງກະໜ້ອຍໜຶ່ງເນາະ ພີ່ນ້ອງ. ແຕ່ບໍ່ເປັນຫຍັງເນາະ ພີ່ນ້ອງ ເຮັດຕາມນີ້ກ່ອນ ຫຼັກແດນຈັ່ງວ່າກັນໃໝ່ ໄດ້ຝັງໃໝ່ເນາະ ພີ່ນ້ອງ. ເນາະ ພີ່ນ້ອງ ກະລໍແຕ່ນັ້ນ ພີ່ນ້ອງເອີຍ ບັດນີ້ລໍແຕ່ຫຍັງເກາະ ຫຼັກຮົ້ວ ລໍແຕ່ຫຼັກຮົ້ວເຂົ້າມາ ພີ່ນ້ອງເອີຍ ບໍ່ເກີນມື້ອື່ນ ຫຼືວ່າມື້ຮືນີ້ແຫຼະເນາະ ໄດ້ຫຼັກຮົ້ວນີ້ ບໍ່ເກີນມື້ອື່ນ ພີ່ນ້ອງເອີຍ ເພິ່ນມາສົ່ງ ເພາະວ່າເອື້ອຍເພິ່ນ ສະບາຍດີເດີເດີ ສະບາຍດີ. ໂອ້ ຂຸດຖົມອັນນີ້ເນາະ ໂດຍ ຢ້ານແບບວ່ານ້ຳມັນຊຶມມັນໄຫຼ ໂດຍ. ອັນນີ້ອາຫານເປັດເນາະ ນີ້ເນາະ ອາຫານເປັດ ພີ່ນ້ອງເອີຍ ງົວມາກິນ ໂອ້ ງົວມາກິນຊ້ຳເນາະ. ໂອ້ ອາຫານງົວເລີຍບັດນີ້ ເປັນອາຫານງົວ. ເອົາອີກ ອົດເອົາ ຈັກໜ້ອຍກໍໄດ້ແຫຼະ ໄດ້ຂ້າງງົວຂ້າງຄວາຍແລ້ວແຫຼະ ບັດນີ້ຈັກໜ້ອຍຂ້າງແບ້. ຖ້າວ່າເຮົາຊິເຮັດ ບໍ່ເຮັດອັນຫຍັງເກາະ ບໍ່ເອົາຕາໜ່າງມາອ້ອມ ກະແບ້ລອດໄດ້ ຮົ້ວໄມ້ເຮົານະ ງົວກໍຊິເດີະໄດ້ປະມານນີ້ເນາະ. ເອົາຕາໜ່າງຈົບແລ້ວສິ້ນເລີຍວ່າຊັ້ນຊະ. ຄົນນ້ອຍນອນເບິດບໍ່? ໃຄແນ່ ແຕ່ລະມື້ລະວັນເນາະ ພີ່ນ້ອງ. ໂອ້ ສອງອ້າຍນ້ອງເພິ່ນ ຈົວເຈຍ ຈົວເຈຍກັນ ຫຼິ້ນນ້ຳຂີ້ຕົມ ມື້ນັ້ນກໍຫົວມຸດຫົວເຖີຍໄປລົງ ໄຫວແບບຊີ້. ອັນນີ້ຈຸງທາງເຂົ້າເນາະ ແມ່ນ ທາງເຂົ້າ ເພາະວ່າໃສ່ແຕ່ທາງນີ້ແຫຼະ. ໂອ້ ມີຫຼັກອີກບໍ່ທາງນີ້? ແມ່ນ ຂຸດຫຼັກອີກເນາະ ເຮັດປະຕູເຂົ້າ. ແຕ່ຢູ່ດິນຍັງມ່ວມຢູ່ຕອນນີ້ ຂຸດງ່າຍ ມັນແໜ້ນ ຈະໄດ້ຂຸດຍາກແລ້ວ. ແຕ່ວ່າຂອກກົງຂອກໄກ່ນີ້ໜ້າຈະເປັນມື້ອື່ນ ພີ່ນ້ອງເອີຍ. ມື້ນີ້ ໂອ້ ບໍ່ໄຫວແລ້ວມື້ນີ້ ອັນນີ້ກໍຊິຊ່ອຍຄືກັນ ຫຼາຍງານແລ້ວ ພີ່ນ້ອງເອີຍ ຫຼາຍງານແລ້ວເນາະ ແຕ່ເຊົ້າພຸ້ນ ພີ່ນ້ອງ ມຸງຫຼັງຄາ ພັກຜ່ອນຄືກັນກັບເພິ່ນຫັ້ນແຫຼະ. ຕໍ່ມາບາດນີ້ກໍເປັນອັນສັງກະສີເຮືອນຄົວ ພີ່ນ້ອງເອີຍ. ບາດນີ້ ເອົ້າ ບຸກ ເຈົ້າບຸກ ບາດນີ້ບຸກທັງເພິ່ນ ບຸກທັງໂຕ ແທກກ່ອນອ້າຍ ແທກແບບໃດນີ້? ແທກຄືເທິງບໍ່? ໂດຍ ໂອເຄ ເກັບຕອກສະໄໝຫັ້ນນະ ເອົາລົງຂຸມກ່ອນ ແລ້ວແທກ ໂອເຄ ເອົາພຽງຕ່າງກໍໄດ້ແຫຼະ ດຽວ ເປະ ຫາ ນ້ຳ ຕ່ຳໂພດອີກແລ້ວບໍ່ເຈົ້າ? ຖົມລົງອີກດິນນະ ໂອເຄ ພໍ ບໍ່ ພໍຖົມບໍ່ ພໍຖົມ ບໍ່ແມ່ນ ໝາຍເຖິງວ່າຖົມມັນຄູນຂຶ້ນໜ້ອຍ ອັນນີ້ນີ້ ມັນບໍ່ຊື່ຕົວນີ້ ເອົາທາງແດງອອກ ບໍ່ ຂ້ອຍໃຫ້ລາວຖົມມັນກ້ອນໜຶ່ງກ່ອນ ໃຫ້ມັນສູງຂຶ້ນໜ້ອຍໜຶ່ງ ໂອ້ ໂດຍ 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 ໄດ້ແລ້ວ ໄດ້ແລ້ວ. ໄປ ບາດນີ້ລົງມື. ເອົາ ລົງມືເລີຍ. ເອື້ອຍເພິ່ນຍັງອັນຂຸດ ພີ່ນ້ອງເອີຍ. ອໍ. ລືມ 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 ນີ້ເພິ່ນຈະຂຸດອັນບ່ອນຝັງສັງກະສີໄດ້ບໍ່ນ້ອຍ? ອໍ ຂຸດຮ່ອງ. ຂຸດຮ່ອງ. ໝ້ອຍນ້ຳໄຫຼເຂົ້າເນາະ. ຂຸດຮອດພຸ້ນເລີຍເອື້ອຍ ຂຸດຮອດພຸ້ນເລີຍ. ບໍ່ ທາງນັ້ນຫັ້ນ ທາງຫຼັງຫັ້ນ ຮອດເລີຍ. ເອີ ເຢີມ ໂອເຄ ໂອເຄ ນັ້ນນະ ຂຸດມາເລື້ອຍໆ ບາດນີ້ ຂຸດແມ່ໆ ຫົວນີ້ເດີ ແມ່ໆ ເພິ່ນຈະຂຸດໄປຊິເນາະ. ໄປບໍ່ ໄປສັກຢາ ຊິກິນຢາເອົາ. ມັນຊິດີບໍ່ນ້ອງ? ເພິ່ນຢ້ານເຂັມຢາບໍ່ ພອນຊິເຮັດແນວໃດ? ນ້ອງເພິ່ນຢ້ານເຂັມຢາ. ຂຸດສອດເລີຍ ແຕ່ວ່າເຫື່ອອອກແລ້ວຄືຊິມີແຮງເນາະ. ໄຄແນ່ບໍ່? ມື້ນີ້ບໍ່ເຫັນສຽງຫົວເລີຍພີ່ນ້ອງເອີຍ. ຄືຊິເມື່ອຍແຮງ. ເມື່ອຍ. ເອົາ ບາດນີ້ລົງສະໜາມໄປໜ້ອຍເນາະ. ບໍ່ແມ່ນນະ. ບໍ່ ຖືກແລ້ວ ກີ້ນີ້ຫັ້ນຖືກແລ້ວ. ເອົາທາງນັ້ນຂຶ້ນ ຫັ້ນຖືກແລ້ວ. ຖືກແລ້ວ. ມາເດີ ມາເດີ. ເອົາລົງບາດນີ້ ປັບບາດນີ້. ເອົາ ໂອເຄ ສ່ຳນີ້. ໂອເຄ ຊ່າງງານປະສານຕໍ່ ແນບກັບໄມ້ເລີຍເນາະ ມັນຈະງາມເນາະ. ໂອເຄ. ໃຊ້ໄມ້ ຫາໄມ້ບໍ່ເຫັນບໍ່? ເອົ້າ. ຖາມມັນດູໄມ້ຢູ່ໃສ? ເອົາກິກບໍ່ຫາບໍ່? ເອົາ ຈັບໄວ້ ຈັບໄວ້. ຈັບໄວ້ເດີ ໄມ້ເດີ. ໄມ້ໃສ? ໃສຄືບໍ່ຖືກ? ເອົາ ຈັບຕະປູເດຊະນີ້. ໂອເຄ ບໍ່ໄດ້ຕອກ ບໍ່ໄດ້ຕອກເທິງກ່ອນບໍ່? ອັນໃດ? ໂຕນີ້ມັນບໍ່ຕີ ນີ້ໆໆ ໄມ້ ບໍ່ໄດ້ຕອກບໍ່? ອັນນີ້ຮະ ຕອກ ຕອກ. ຢ່າມາຕີງເດ້ ຕອກໄວ້ ຈັ່ງບໍ່ຕີງ. ຕອກສ່ຳນີ້ກະບໍ່ຖືກ. ໂອເຄ ບາດນີ້ ໄມ້ນ້ອຍມັນຈະເດ້ງດຶງໄປໜ້ອຍເນາະ ຕະປູມັນກໍຢາກແກວ່ງຫົວນີ້ຈັກໜ້ອຍ. ຖົງຫຍັງຫັ້ນ? ຖົງເຂົ້າ. ເອົາໄວ້ໃຫ້ໄກ່ ເອີ ແຊ່ໄວ້ໃຫ້ໄກ່ໃຫ້ເປັດ. ແມ່ນແຫຼະ ເຂົ້າເຢັນມັນແບບມັນເຫ່ຍ ມັນເສຍເຂົາ. ຮະ ໄມ້ລີ້ບໍ່? ໄມ້ມະລີ້ບໍ່? ເອົາ ເອົາ ເຈົ້າພຸ້ນແອນ. ໄມ້ມັນຢາກຫຼີເນາະ. ເອົາ ພີ່ນ້ອງເອີຍ ຂໍອະນຸຍາດກ່ອນ. ຕະປູສັງກະສີຊື້ມາຢູ່ບໍ່ ຫຼືວ່າໝົດແລ້ວ? ແຕ່ເຂົ້າໄກ່ບືນຈະຊື້ເອົາໃໝ່ເນາະ. ເອົາໂຕນັ້ນມາສອດເລີຍ. ດັກລົງອີກ. ເຮີ້ຍ ບາດນີ້ເນາະ ໂຕນີ້ເທິງບໍ່ອ້າຍ? ບໍ່ຢາກເທິງເນາະ. ໂອ້ ຍັງມາອີກໜ້ອຍໜຶ່ງ. ເທິງບໍ່? ບໍ່ຢາກເທິງ. ເອີ ນັບບໍ່ໄດ້ບໍ່? ເອົາຫຼັກເດ້ ເພາະວ່າມັນຫັກນ້ຳແລ້ວນີ້. ເອົາ ພໍດີແລ້ວນະ. ເອົາເລີຍເນາະ. ເອົາ ເອົາເລີຍ. ມາຈັບດ້ວຍ. ຈະຖົມໄປພີ່ນ້ອງເອີຍ. ເລີຍ. ອໍ ເນາະພີ່ນ້ອງ ທາງອ້າຍແກ້ວເພິ່ນເນາະ ເພິ່ນກໍໄດ້ຍ້າຍຫ້າງຖ້ວຍຫ້າງບ່ວງເນາະ ຫຼືວ່າຫ້າງອັນໝໍ້ແຫກແຕກກະໂປະລາວແຫຼະພີ່ນ້ອງເອີຍ. ເຂົ້າມາໃນແລ້ວເນາະ ລາວຕອກບາດນີ້ແໜ້ນໜາດີພີ່ນ້ອງເອີຍ. ບາດນີ້ຄວາຍກໍບໍ່ຄວາຍເລີຍ. ບາດທີສອງ ບາດນີ້ມີສັງກະສີມາແອ້ມຂີ້ໄຟເນາະພີ່ນ້ອງ ບໍ່ໃຫ້ລົມພັດເປວໄຟລະມັນກາຍຂີ້ໝໍ້ຫັ້ນແຫຼະເນາະພີ່ນ້ອງ. ມັນກໍເຮັດໃຫ້ຫວດເຂົ້າເຮັດກິນມັນບໍ່ສະດວກວ່າຊັ້ນຊະເນາະ. ຕອນນີ້ກໍ ໂອ້ ພີ່ນ້ອງນະ ເພິ່ນອອກແບບເປັນທີ່ຮຽບຮ້ອຍແລ້ວເນາະ. ທາງຜູ້ໃຫຍ່ໃຈດີ ທາງບ່າວຫຼ້າບໍ່ ຫຼືວ່າຈັ່ງໃດ ບ່າວຫຼ້າບໍ່? ທາງບ່າວຫຼ້າເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍເນາະ ກະ ໂອ້ ງາມໆ ງາມຫຼາຍພີ່ນ້ອງ ສະດວກສະບາຍແລ້ວບາດນີ້ເນາະ. ຕໍ່ມາກໍຊິເປັນເລື່ອງໜາມໝາກຈັບ ບໍ່ແມ່ນ ຕາໜ່າງພີ່ນ້ອງເອີຍ ບາດນີ້ເນາະ ຫຼັກຮົ້ວແລ້ວບາດນີ້. ໂອເຄ ເອົາ ທ້າຍສຸດເນາະພີ່ນ້ອງ ທາງບ່າວນ້ອຍກໍໄດ້ອັນໜາມໝາກ ອັນໄດ້ອັນຕາຂ່າຍ ຫຼືວ່າແມ່ນຫຍັງກໍເພິ່ນເອີ້ນຕາໜ່າງເນາະ ຕາໜ່າງ ມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວ. ບາດນີ້ກໍທາງອ້າຍກັບທາງເອື້ອຍເປັນຈັ່ງໃດ ດີໃຈບໍ່? ດີໃຈ. ດີໃຈ. ເພາະວ່າມັນຊິສະດວກສະບາຍແລ້ວເດ້ບາດນີ້. ໂດຍ. ເລີ່ມມາແລ້ວ ກໍຄືເຮົາຊິປູກຫຍັງກໍຢ່າຟ້າວປູກເດີ ເດີອ້າຍເດີ. ໂດຍ ເພາະວ່າງົວເມື່ອກີ້ນີ້ເຫັນບໍ່ ພາກັນໄລ່ ພາກັນໄລ່. ບໍ່ທັນ ຈັກມັນມາແຕ່ໃສ. ມາກິນນີ້ແຫຼະ ມາກິນເຂົ້າກິນນ້ຳ. ໂດຍ ສົມມຸດວ່າເຮົາຊິປູກເຄື່ອງປູກຫັ້ນນະ ແມ່ນ ກ່ອນເນາະ. ແມ່ນ. ມີແຕ່ວ່າເອົາໄວ້ທີຫຼັງກ່ອນເນາະ ເຄື່ອງປູກເນາະ. ໃຫ້ແລ້ວ ເຮັດຕົວນີ້ກ່ອນ. ແມ່ນ ເຮົາຕ້ອງເຮັດຫຼັກຮົ້ວ ຫຼືວ່າຕາໜ່າງ ໃຫ້ມັນແລ້ວກ່ອນເນາະອ້າຍເນາະ. ໂດຍ. ມີແຕ່ວ່າມື້ອື່ນເຊົ້າ ຖ້າວ່າໄດ້ຫຼັກຮົ້ວ ໂດຍ ເຮົາກໍຕ້ອງຂຸດ ຫຼືວ່າຂຸດຂຸມຖ້າກໍໄດ້ ມື້ແລງເຂົາເຈົ້າວ່າງເດີ ຖ້າເຈົ້າບໍ່ເມື່ອຍ. ໂດຍ ອັນນີ້ເວົ້າຊື່ໆເດີ ຂ້ອຍບໍ່ໄດ້ຄຸມເຈົ້າເດີ. ໂດຍ ຖ້າວ່າບໍ່ເມື່ອຍນີ້ ຂຸດຕອນແລງກໍໄດ້ ນີ້ຂຸດ ອາດຊິ 2 ແມັດ ຊິບໍ່ໄດ້ຂຸດໄດ້. ໂອເຄ ບໍ່ເປັນຫຍັງ ດຽວມື້ໜ້າກໍໄດ້. ໂດຍ ດຽວຫຼັກມາກ່ອນກໍໄດ້ເນາະ. ໂດຍ. ເອົາ ຈັ່ງໃດກໍຂໍໃຫ້ທາງອ້າຍກັບເອື້ອຍ ຂໍຂອບບຸນຂອບຄຸນທາງແມ່ໃຫຍ່ໃຈດີທາງຝັ່ງໄທແດ່ເດີ. ເອົາ ໂດຍ ເອົາ ມາທາງເອື້ອຍເພິ່ນກ່ອນ. ຂອບໃຈເດີແມ່ທາງຝັ່ງໄທ ໂດຍ ທີ່ສະໜັບສະໜູນໃຫ້ຄອບຄົວອ້າຍແກ້ວ. ກໍຢູ່ດີມີແຮງເດີ ຢ່າເຈັບຢ່າໄຂ້ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ. ໂດຍ ຂໍໃຫ້ຢູ່ຈະເລີນຈະເລີນເດີ ຂໍໃຫ້ມີເງິນເຍອະກວ່ານີ້ອີກ. ໂດຍ. ສາທຸ ສາທຸ ເນາະພີ່ນ້ອງ. ກໍຄືທາງເອື້ອຍເພິ່ນລົງໄປໄທ ເມື່ອກີ້ນີ້ເພິ່ນກໍຢາກຕິດພາສາໄທໜ້ອຍໜຶ່ງເນາະ. ຂໍໂທດ ໂດຍ ຂໍອະໄພພໍ່ແມ່ພີ່ນ້ອງ ບໍ່ເປັນຫຍັງພີ່ນ້ອງ ສ່ຳນີ້ຄືວ່າໂອເຄແລ້ວ ເພິ່ນອວຍພອນກໍໄດ້ໂອເຄ. ກາບໄຫວ້ກໍງາມເນາະພີ່ນ້ອງ. ໂອເຄ ເອົາ ທາງອ້າຍບາດນີ້. ເອົາ ຂອບໃຈເດີແມ່ເດີ ທາງຝັ່ງໄທ ທີ່ຊ່ວຍເຫຼືອຄອບຄົວອ້າຍແກ້ວ ສະໜັບສະໜູນ ສະໜັບສະໜູນ ໄດ້ຕະໜອກຕະໜ່າງ ໄດ້ເສົາ. ໂດຍ. ແມ່ນ ໄດ້ອີຫຍັງວະ ເສົາຫຼັກຮົ້ວ. ຫຼັກຮົ້ວ ຕະໜ່າງ. ໂດຍ ໂດຍ ໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເອີຍ ສຸຂະພາບແຂງແຮງ. ສາທຸ. ອັນນີ້ແຫຼະເນາະພີ່ນ້ອງ ສະຫຼຸບແລ້ວມື້ນີ້ເນາະພີ່ນ້ອງ ກະເທີບ ຫຼືວ່າເຮືອນໄຟອ້າຍແກ້ວແລ້ວເປັນທີ່ຮຽບຮ້ອຍ. ແລ້ວກະອີກຢ່າງກະມີໂປຣໂມຊັນເຂົ້າມາ ຄືໄດ້ແອ້ມຝາ ແອ້ມເຮືອນຄົວເພິ່ນແຫຼະເນາະ ແອ້ມຂີ້ໄຟເພິ່ນ ບໍ່ໃຫ້ລົມພັດເປວໄຟນີ້ມັນກາຍຂີ້ຫູຂີ້ໝໍ້ເນາະພີ່ນ້ອງເນາະ. ອັນນີ້ກໍເປັນຜູ້ໃຫຍ່ທາງບໍ່ຫຼ້າເພິ່ນເນາະພີ່ນ້ອງ ຊື້ສັງກະສີມາໃຫ້ ແລ້ວກໍມີທາງຄອກໄກ່ພ້ອມເນາະພີ່ນ້ອງ. ແລ້ວກໍທາງບ່າວນ້ອຍກໍມີໂປຣໂມຊັນ ກໍຄືນີ້ແຫຼະເນາະພີ່ນ້ອງ ຕາໜ່າງເນາະ ຕາໜ່າງກໍມາເປັນທີ່ຮຽບຮ້ອຍແລ້ວ ສາມກໍເນາະພີ່ນ້ອງເນາະ. ແລ້ວກໍມື້ອື່ນອາດຈະເປັນເສົາຮົ້ວພີ່ນ້ອງເນາະ ກໍໃຫ້ທາງອ້າຍແກ້ວເພິ່ນ ມື້ນີ້ກໍພາລະກິດເພິ່ນຫຼາຍພີ່ນ້ອງ ເພິ່ນກໍເມື່ອຍແຮງ ມື້ນີ້ກໍໃຫ້ເພິ່ນພັກຜ່ອນກ່ອນກໍໄດ້. ທາງບ່າວນ້ອຍກໍບໍ່ໄດ້ຄຸມເພິ່ນເນາະພີ່ນ້ອງ ຖ້າວ່າຄຸມເພິ່ນຂຸດ ອາດຊິເມື່ອຍອາດຊິລ້າເນາະພີ່ນ້ອງ. ດຽວໃຫ້ທາງມື້ອື່ນເພິ່ນພັກຜ່ອນຫຼາຍໆ ຕອນເຊົ້າຄ່ອຍຂຸດໃໝ່ ດຽວບ່າວນ້ອຍຊິເຂົ້າມາ ບໍ່ຕອນເຊົ້າກໍຕອນທ່ຽງນີ້ແຫຼະເນາະພີ່ນ້ອງເນາະ. ໂອເຄຊະພີ່ນ້ອງ ຈັ່ງໃດກໍຂໍຂອບບຸນຂອບຄຸນທາງ FC ຜູ້ໃຫຍ່ໃຈດີຫຼາຍໆເນາະ ທີ່ໄດ້ສະໜັບສະໜູນເປັນກຳລັງໃຈໃຫ້ທາງທີມງານມາຕະຫຼອດ. ທາງທີມງານກໍຊິ ໂອ້ ຊິທຳຈົນສຸດຫົວໃຈເນາະພີ່ນ້ອງເນາະ. ກໍຄືທາງທີມງານນີ້ ຫຼືວ່າບ່າວນ້ອຍນີ້ ໄດ້ເຫັນຄອບຄົວທີ່ຕົກທຸກໄດ້ຍາກເນາະພີ່ນ້ອງ ບໍ່ມີເຮືອນບໍ່ມີຊານ ບໍ່ມີເຄື່ອງໃຊ້ເຄື່ອງນຸ່ງ ອາໄສຢູ່ນຳເພິ່ນ ກະບໍ່ວ່າຊິເປັນທາງ FC ຜູ້ໃຫຍ່ໃຈດີ ແລ້ວກໍທາງທີມງານກະເອັນດູສົງສານເພິ່ນຫຼາຍເນາະພີ່ນ້ອງເນາະ. ນີ້ແຫຼະກໍຄືເພິ່ນໄດ້ປົດປ່ອຍແລ້ວພີ່ນ້ອງເນາະ ຄວາມທຸກຄວາມຍາກເພິ່ນກໍຊິມີ ອາດຊິສະດວກສະບາຍແລ້ວວ່າຊັ້ນຊະເນາະພີ່ນ້ອງເນາະ. ເອົາຊະພີ່ນ້ອງ ກໍພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.